າງເຂົ້ານາແລ້ວພີ່ນ້ອງ ບໍ່ໄດ້ມາດົນແລ້ວ. ມື້ນີ້ດຽວຊິມາຖ່າຍຫຍ້າແຝກໃຫ້ເບິ່ງພີ່ນ້ອງ ປູກຫຍ້າ ບໍ່ຮູ້ຄືກັນ ປູກຫຍ້າແຝກຖິ້ມໄວ້ແຕ່ຄາວພຸ້ນພີ່ນ້ອງ. ກະທ່ຽວໄປທ່ຽວມາເບິ່ງຢູ່ ຫາກຮູ້ສຶກວ່າຄືຈັ່ງວ່າມັນນ້ຳຕິດຄັກ. ໂອ້ ບ່າວດອນເພິ່ນເຮັດຮົ້ວໄດ້ຕົວະນີ້ພີ່ນ້ອງເອີຍ ບໍ່ໄດ້ມາດົນແຮງ. ລຸກກັບໄປຫັ້ນໄປນີ້ກໍບໍ່ຄ່ອຍໄດ້ແວະເນາະ ມັນຍາກແດ່ຍາມນີ້ ເຮົາຕ້ອງກັບ ເຮົາຕ້ອງກັບໄວຫັ້ນນະ ມັນບໍ່ມີຂົວ ບໍ່ມີສະພານ ຄືບ່າວສຸກໄປເຊ ໄປປາກເຊແຕ່ລະເທື່ອກໍມາຄ່ຳ ກໍບໍ່ໄດ້ແວະ. ມັນຄືຕອນມີຂົວມີສະພານກໍແວະໄດ້ຫັ້ນນະ ຢາກເມືອຍາມໃດກໍໄດ້. ໂອ້ ດຽວນີ້ເຂົາເຈົ້າມາເຮັດຮົ້ວແລ້ວພີ່ນ້ອງ ນາຝັ່ງຕົງຂ້າມ ເຂົາເຈົ້າເຮັດຮົ້ວເດີ ເພາະວ່າແຖວນີ້ງົວຄວາຍມັນຫຼາຍ. ຕົວນີ້ຮົ້ວອ້າຍດອນທີ່ເພິ່ນເຮັດນີ້ ເຂົາເຈົ້າມາອ້ອມໜາມໝາກຈັບເນາະ. ເຫຼັກເສົາອັນນີ້ກໍເປັນຕາຄັກເລີຍເນາະ ເຂົາເຮັດເນາະ. ຫຼືວ່າເຮັດແບບນີ້ບໍ່ ບັດບ່າວສຸກມາອ້ອມນີ້. ຂອງເຂົາເຈົ້າເປັນຄົນອ້ອມນີ້ພີ່ນ້ອງ ເຂົາເຈົ້າມາອ້ອມຕົວນີ້ ເປັນດິນເຂົາເຈົ້າເນາະ ຝັ່ງນະ ເຂົາເຈົ້າກໍອ້ອມຈົນສຸດພຸ້ນຕິ. ເຂົາກໍອ້ອມໄວ້ຫັ້ນນະ. ແບບນີ້ກໍສະດວກສະບາຍເນາະ ມັນເຫັນພື້ນທີ່ໃຜພື້ນທີ່ມັນເນາະ ຈະແຈ້ງເນາະ. ເດ້ພີ່ນ້ອງ ເພິ່ນມາອ້ອມຮົ້ວແລ້ວ. ໂອ້ ຮອດແຕ່ຫັ້ນເນາະ ດິນໜາມໝາກຈັບນີ້ ທາງລຸ່ມກໍເປັນຮົ້ວໄມ້ ເຂົາເຈົ້າຍັງບໍ່ທັນເຮັດຊ້ຳ ທາງລຸ່ມ ຮອດແຕ່ນີ້ເຂົາເຈົ້າເຮັດ. ບັນຍາກາດຢູ່ນາພີ່ນ້ອງ ທາງລົງນາກໍບັນຍາກາດດີ. ໂອ້ຍ ຫຍ້າແຝກເຂົາກໍຕິດແລ້ວເດີພີ່ນ້ອງ ເຫັນບໍ່ນີ້. ໂຕຕິດໂຕບໍ່ຕິດກໍມີເດີພີ່ນ້ອງເດີ. ອັນເດ ມັນກໍຕິດຢູ່ ອັນເດ ຕິດຢູ່ເນາະ ມັນຫາບໍ່ທັນໃຫຍ່ເນາະ. ໂອ້ ໂຕຕາຍກໍຕາຍເດີພີ່ນ້ອງເອີຍ. ແຕ່ວ່າມັນນ້ຳປົ່ງຄັກເນາະ. ສ່ວນທາງເຮົາກະເຊາະໄປນຳກະມີ. ມຶງບອກມັນຢູ່ບໍ່ວ່າເຮົາຊິມາ? ຢູ່ຜູ້ດຽວ. ຄົນດຽວ. ຜູ້ດຽວ. ໂອ້ຍ ແຕ່ເຫງົາ ຢູ່ຄົນດຽວ. ເອີ ມັນຫົກຄືອະ. ໂອ້ ອ່າງ ອ່າງ ເປັນຈັ່ງໃດ? ໂອ້ ບໍ່ໄດ້ພໍ້ໝໍອ່າງດົນ. FC ແຊັດມາຫາບ່າວສຸກວ່າ ເອົາໝາໂຕນີ້ໄປຢູ່ນຳແດ່ ເພິ່ນວ່າບໍ່ມີຄົນເກືອມັນ ອີ່ຕົນມັນ. ມີຄົນເກືອຢູ່ເດີພີ່ນ້ອງ ເບິ່ງໂຕມັນກໍໄດ້ນີ້. ພີ່ບ່າວນ້ອຍ ອ້າຍດອນເພິ່ນເກືອຊຸມື້ ມີແຕ່ມັນໂຕດຽວ ມັນກິນເຂົ້າສະບາຍເລີຍ. ມື້ນີ້ອອກມາຫຼິ້ນກັບບ່າວນ້ອຍພີ່ນ້ອງ ດຽວຊິມາຖ່າຍເຮືອນເພິ່ນໃຫ້ເບິ່ງນຳເນາະຄລິບນີ້ ເພາະວ່າບ່າວສຸກບໍ່ໄດ້ມາ ບໍ່ໄດ້ມາດົນແຮງ. ມາເຮັດແກງໜໍ່ໄມ້ກິນພີ່ນ້ອງ. ກໍຕຳໃສ່ກັນ. ກູຊື້ເສັ້ນແກ້ວກັບອັນນີ້ມາ ກູກິນຢູ່ດອກ ວ່າຊິຊື້ຕີນໄກ່ມາກິນ ແລ້ວບໍ່ຊື້ດອກ ຊື້ແຕ່ໝູຢອ ກູຊື້ເສັ້ນແກ້ວ. ໃຜນອນຢູ່ນີ້? ອັນໄດ້ໃສ່ບໍ່ໄດ້ມາບໍ່? ອັນຢູ່ນອກບໍ່? ໂຫ ອີຫຍັງລົມພັດບໍ່ນີ້? ໄກ່ ຈັກໄກ່ຈັກໝາ ມັນສະ ຈັກໄກ່ຈັກໝາ ໄກ່ກັບໝາເຝົ້າຄົນ ຄົນບໍ່ໄດ້ເຝົ້າໝາ ເຝົ້າໄກ່. ໂອ້ ຄືອັນນີ້ເນາະ ມັນໄກ່ຫຼາຍ ພີ່ນ້ອງເອີຍ. ພື້ນທີ່ບ່າວນ້ອຍນະຄັບ. ຕິບຖ່າຍຄລິບໃຫ້ແດ່ ຊິພາພີ່ນ້ອງມາເບິ່ງເຮືອນບ່າວນ້ອຍ ເພິ່ນເຮັດອີຫຍັງແດ່ດຽວນີ້. ພີ່ນ້ອງ ຊິພາມາເລາະເຮືອນບ່າວນ້ອຍເນາະ. ໂອ້ ເພິ່ນເທອັນນີ້ໃໝ່ເນາະພີ່ນ້ອງ. ເອົາມາເບິ່ງໃຫ້ເພິ່ນອັນນີ້ ເພິ່ນອັນນັ້ນ ອີຫຍັງ ເອົາຫີນມາໃສ່ ເພິ່ນກໍເລີຍມາແປງໃໝ່. ກໍຢູ່ ໄດ້ສ່ຳນີ້ກ່ອນ ເຮັດງາມຫຼາຍໜ້ອຍ. ໂອ້ ເພິ່ນເອົາໂຊຟາມາແລ້ວພີ່ນ້ອງ. ໂອ້ ເຟີນິເຈີເຂົ້າແລ້ວນະຄະຕອນນີ້. ເປີດໄຟໃສ່. ໂອ້ ເພິ່ນເອົາ ຊຸດສີມານອນຄືຊຸດນ້ອງສີນ້ອງພອນເດ້. ນ້ອງພອນໃສ່ ເພິ່ນເອົາຕຽງມາພີ່ນ້ອງ. ເສື້ອມານອນກັບປູສີ. ຕຽງຫຍັງ ຢາງພາລາບໍ່ນີ້? ບໍ່. ເອົາ ຄືບໍ່ຢາງພາລາ? ຢາງຫຍັງຊະ? ສະປຣິງ. ບໍ່. ຢາງຫຍັງຊະ? ຢາງພາລາຄືຢູ່ຫ້ອງບ່າວສຸກນັ້ນ. ອັນນີ້ພີ່ນ້ອງ ຫຍຸ້ມຈົນເມື່ອຍກໍບໍ່ອັນນີ້ ເຂົາວ່າຄືຊິກຸ້ມເປັນ 10 20 ປີ. ຢູ່ອັນນັ້ນບໍ່? ເທົ່າໃດ? ກູຊື້ 6 ລ້ານເຮີ້ຍ ຂອງກູແຕ່ຄາວນະພຸ້ນ. ເທິງອັນນີ້ ເທິງຕຽງ ແລະແຕ່ຢາງພາລາ. ເບິດນີ້ ຕັ້ງແຕ່ຢາງພາລາ 6 ລ້ານ. ເອີ. ເບິດນີ້ເທົ່າໃດຊະ? ຊື້ຢູ່ຕັງຈະເລີນ. ກູຊື້ຂອງກູຫັ້ນເທົ່າໃດ? 2 ລ້ານ ທັງຊຸດບ່ອນນອນ ທັງໝອນ ບ່ອນຂາ. ຂອງບ່າວສຸກຕອນນັ້ນຂ້ອຍບໍ່ຈື່ເນາະພີ່ນ້ອງ ແຕ່ຄາວບ່າວສຸກໄປຊື້ ມັນແພງຫຼາຍ ມັນປະມານ 4-5 ລ້ານຄືກັນ ຢາງພາລາຢູ່ນີ້. ເອີ ມັນສ່ຳຫັ້ນແຫຼະ ແຕ່ວ່າມັນຄຸ້ມ ປະມານ 4-5 ລ້ານ ມີແຕ່ເສື້ອຊື່ໆ ກໍໄດ້ແບບ ຕົວນີ້ມັນ 4 ລ້ານປາຍ ມັນໄດ້ເບິດ ອັນນີ້ເທິງອັນນີ້ ເທິງອັນນີ້. ແຕ່ວ່າມັນຄຸ້ມ ກໍບໍ່ເປັນຫຍັງດອກບັດນະ ຄັນເຮົາຢາກປ່ຽນນະ ເຮົາກໍປ່ຽນແຕ່ຕົວນີ້ ເພາະວ່າຕົວນີ້ເວລານອນດົນໄປມັນຊິເຈັບໂຕພີ່ນ້ອງ ມັນສະປຣິງມັນຊິຍາກ. ແກະຂຶ້ນມາຫາ ມັນເປັນສະປຣິງ ແຕ່ວ່ານີ້ ບໍ່ຢາກເບິ່ງໃຫ້ຮູບພາບ. ເອີ ມັນເປັນສະປຣິງແບບ ຕົວເຮົາຊື້ຕຽງຫັ້ນນະ. ສະປຣິງບໍ່ມີນະ. ບໍ່ມີ. ບໍ່ມີສະປຣິງ. ແບບພາລາທຳມະດາ. ແມ່ນບໍ່ວະ? ແຕ່ວ່າມັນ ມັນບໍ່ແມ່ນ ມັນຊິແບບບໍ່ນະ. ແຕ່ມັນຊິແບບ. ຂ້ອຍກໍແນວນີ້ ແຕ່ວ່າມັນ ເອີ ບັດດົນໄປມັນຊິບໍ່ນຸ້ມ ມັນຖືກ ຕົວກໍນອນໄປຊີ້ລະນ້ອຍໆ ຊິເປັນ ຄັກໆໆ. ດຽວຊິ ຫຍັງ ຊື້ໂຊຟາມາອີກອັນໜຶ່ງຊະ. ໂຊຟາຄືແຄບແທ້. ຊື້ມາຍັງຫຼາຍໆອັນ. ຄືບໍ່ຕັ້ງຢູ່ບ່ອນນີ້? FC ຂວາງທາງບໍ່? ຍ່າງຕາມທາງຍ່າງແມ່ນຢູ່. ໂຊຟາມັນອັນໃຫຍ່ໂພດ ກູວ່າມັນຕ້ອງອັນນ້ອຍໆເນາະ ມິນິມອລເນາະ. ຫາຍາກ ອັນນ້ອຍຫາບໍ່ມີດອກ. ມີແຕ່ວ່າ ອັນໃຫຍ່ໆຈັ່ງຊີ້ ເພີພະລະ. ເອີ ແຕ່ວ່າກໍດີຢູ່ ມັນນອນໄດ້ເນາະ. ມັນພັບນອນໄດ້. ພັບນອນໄດ້ ເອີ. ຍາມມີນຳບົງມີບຸນ ໂອ້ຍ ບ້ານນ້ອງດູມັນກໍປູໂລດ. ຊິໃຫ້ມຶງນອນຢູ່ດອກຕິ. ບຸນບາດຈະໄປເຮັດກະປອກກະປຸ້ນໄດ້ ບາດນີ້ຈະມາຢູ່ພີ້ແລ້ວ. ບັດນັ້ນເຮົາຈັ່ງຊິມານອນເດີພີ່ນ້ອງ ບັດພຸ້ນແຫຼະ ຍາມໃສ່ເບັດກົບພຸ້ນແຫຼະເນາະ. ຍາມອັນນັ້ນພຸ້ນແຫຼະ ອີກເດືອນໜ້າ 2 ເດືອນ ຊ່ວງນີ້ກໍຢູ່ບ້ານ. ແມງໄມ້ຄືຊິເຂົ້າມາຫຼາຍພີ່ນ້ອງ. ຂະໜາດເຮືອນບ່າວສຸກຢູ່ໃນບ້ານຫັ້ນ ເປີດປະຕູແປັບໜຶ່ງ ບໍ່ຈັກຈິຫຼີດ ບໍ່ຈັກອີ່ຫຍັງມັນມາ ບໍ່ທົນຕະປັດແມງໄມ້. ຄົວ ບໍ່ທັນໄດ້ເຮັດຫຍັງ. ປ່ຽນແລ້ວບໍ່ປະຕູ ເກັບຂອງ. ຍັງ. ຊື້ມາໃໝ່ມາປ່ຽນ. ເອີ ຍັງຫາຂອງຢູ່ ສັ່ງອັນນັ້ນມາ. ຍັງມັນຊິປ່ຽນປະຕູແບບນີ້ອີກລະ. ເອີ ເກົ່າຢູ່. ເອີ ຢູ່ໃນເຮືອນຊິເອົາແນວໃດສູງໆ. ຕົວນີ້ມັນຄືເພໄວ້ແທ້ຊະ. ຂອງປອມ. ມັນຊິບໍ່ເພຄືກັນບໍ່? ຕົວນີ້ເຮົາບໍ່ໄດ້ໃສ່ ມັນຄືຊິບໍ່ເພ ບໍ່ໄດ້ໃສ່ອັນ ເຮັດຈັ່ງໃດຊັ້ນ? ຕົວປິດມັນ ຕົວນີ້ເຮົາກໍໃສ່ແນວລັອກຢູ່ຂ້າງໃນແລ້ວກໍໄດ້. ແນວລັອກຢູ່ຂ້າງໃນ ແລ້ວກໍດຶງຈັ່ງຊີ້. ຕົວນີ້ມັນມີລູກບິດ ມັນອ່ອນ. ໂອ້ ຕົວນີ້ມັນຊິອັນນີ້ເນາະ ໜາເນາະ. ໂອ້ ໜາເປັນໜາ. ໜາເດ້ຕົວນີ້. ສ່ຳ ແຕ່ມັນກໍບາງຄືກັນນະ ຕົວດີແຕ່ມັນບໍ່ມີຫູ. ເອົ້າ ໂຫ ຕົວນີ້ແຂງກວ່າເດ້ຕົວນີ້ເນາະ. ສ່ຳກັນ ບີບເຂົ້ານະ. ເວລາມຶງເຂົ້າຫ້ອງນ້ຳ ເຂົາກໍຊິສ່ອງເບິ່ງ ຕີບ ຂີ້ວ່າຫັ້ນຕີບ. ສູ້ຍັດໄດ້ກ່ອນ. ໂອ້ ສະບາຍ ຢູ່ຄົນດຽວເລີຍ. ບໍ່ມີສຽງອີ່ຫຍັງຄົນ. ໂອ້ຍ ຢູ່ເຮືອນກໍບໍ່ມີໃຜປຸກມັນດອກ. ຢູ່ຄົນດຽວມ່ວນ ປຸກກໍວ່າກໍລົງຢູ່ ບໍ່ຕ້ອງມີໃຜຍ່າງສວນ ບໍ່ຕ້ອງມີໃຜອຶກກະທຶກ ຢູ່ແບບຊີ້ແຫຼະ ແບບຢາກເຮັດຫຍັງກໍເຮັດ ບໍ່ຢາກເຮັດແລ້ວກໍແລ້ວ. ນອນຄົນດຽວບໍ່ໄດ້ແຕ່ລະມື້. ເອີ ນອນຢູ່ນີ້ ນອນຜູ້ດຽວ ແຕ່ລະເທື່ອຂອງອັນນອນນຳ ນອນຢູ່ໂຊຟາ ຄືນນີ້ບໍ່ໄດ້ມາ ເອກໍນອນຢູ່ເນາະ. ແຕ່ມັນກໍນອນໄດ້ນຳແທ້ບໍ່? ແຕ່ບັກອັນນອນໜີ ແຕ່ບັກເອນອນໜີເນາະ ຄັນວ່າອັນນີ້ ບັກເອນອນໂຊຟາ. ຊິໄປນອນຫຍັງຢູ່ດອກ ເຮືອນກໍແລ້ວແລ້ວ ມັນກໍວ່າ ບັກເອບໍ່ນອນ ກູຍັງວ່າກູຊວນ ກູຊວນໃຫ້ມັນມານອນນຳ ຢູ່ໃນມັນກໍບໍ່ນອນ. ມາຢູ່ພີ້ເລີຍ ມານອນພີ້ເລີຍເນາະ ບໍ່ໄດ້ເປັນໝູ່. ເກງໃຈບໍ່? ເອີ ເກງໃຈເດີ ເຮືອນກູເຮັດໃໝ່ໆ ກູຊິມານອນໂລດແບບນີ້ ຄວາມຄິດຫັ້ນນະ. ໃຫ້ພີ່ຕິບຊື່ໆເດີພີ່ນ້ອງ ເພິ່ນວ່ານ້ອຍເນາະ. ໂອ້ ຂ້ອຍວ່າກະຊິຍາກອັນນີ້ແດ່ຈັກໜ້ອຍ ເພາະວ່າເຮືອນມັນຢູ່ປ່າພີ່ນ້ອງ ມັນກະຊິມີອັນນັ້ນ ແມງໄມ້ແມງຕອກເຂົ້າ. ບໍ່ ແມງໄມ້ມັນ ຍຸງກໍບໍ່ຫຼາຍເດ້. ແມງໄມ້ມັນເຂົ້າ ມັນ ບາດດຽວນີ້ ເວລາເຮົາເປີດໄຟນະພີ່ນ້ອງ ເຮົາໄດ້ປັດຕະຫຼອດ. ຂະໜາດຢູ່ເຮືອນບ່າວສຸກຢູ່ບ້ານຕ່າງຫຼັງຫັ້ນ ໃນຫ້ອງບ່າວສຸກມັນຍັງເຂົ້າຕະຫຼອດ ມີແຕ່ແມງຈີລີດເຂົ້າ. ແລ້ວນ້ຳໃສ່ກໍມີອັນຫ້ອງກໍຖືກມີອັບ ຫ້ອງເພິ່ນຕົກ ປະຕູຕົວນັ້ນ ມີຄົນມາດຳນ້ຳ. ປະຕູຕົວນີ້ມັນເຂີນສູງອັນນີ້ເນາະ ວ່າຫາແນວມາຕັນ ຢ້ານງູເຂົ້າ. ຍາມໜາວຫັ້ນງູເດີ. ຍາມໜາວງູມັນອອກ. ບ້ານເກົ່າ. ເອີ ມີແວ່ນນຳພ້ອມເວີຍ. ບ້ານເກົ່າ. ຢູ່ແຖວນີ້ຊື້ຕູ້ແບບໃດກໍໄດ້ເນາະ ສຳບາຍ ມັນບໍ່ຄືບ້ານເຮົາ ບໍ່ຕ້ອງຢ້ານນ້ຳ. ເຂົາມັກສຸກກັນແນວນີ້ແຕ່ວ່າ ເອີ ຂອງກູກໍໄມ້ອັດ ອັນນີ້ຕູ້ໄມ້ອັດພີ່ນ້ອງ. ຄັນຊື້ຢູ່ບ້ານຕ່າງຫຼັງນີ້ກໍຄິດຍາກແດ່ຈັກໜ້ອຍ ເພາະວ່າຄັນໄມ້ອັດມັນຖືກນ້ຳບໍ່ໄດ້ເດ້. ເອີ ນີ້ແຫຼະ ຂອງກູກໍແອະແລະອະລະຢູ່ ໝອນກໍແຖມ. ເດີ ກໍແຖມ. ໝອນກໍແຖມບໍ່ຫະ? ແຖມເບິດຜ້າຫົ່ມ. ໂອ້ຍ ແນວນີ້ບໍ່ ກໍແຖມ. ຄືແບບບ່ອນນອນໃຊ້ມາແລ້ວ 30 ປີ ໝອນນະ. ບັດຕົວນີ້ຫັ້ນແບະຂອງກູ ໝອນປ້ອງຂ້າງບໍ່ຕຶງ. ເອີ ບໍ່ຫາແຕ່ຕຶງກໍໄດ້ດອກ ໝອນປ້ອງຂ້າງ. ມັກນອນກອດໝອນ ມັນຈັ່ງຄັກ ໄຫວເບິດຄືນ. ກູນະເອົາໝອນອັນໜຶ່ງມາກອດ ແລ້ວກໍໝູນອັນໜຶ່ງ. ນີ້ນະ ນີ້ເດ້ ຜ້າຫົ່ມແພັກເຂົາແຖມ ມັນເປັນແບບຊື້ແຖມໜຶ່ງ ແຖມໜຶ່ງ ຊື້ເສື້ອອັນໜຶ່ງແຖມອັນນີ້ນະ ພໍດີຄົບເຊັດ ລ້ານປາຍ 2 ລ້ານນີ້ແຫຼະ. ຂອງບ່າວສຸກຢູ່ບ້ານຫັ້ນ ລ້ານ 9 ແສນ ໝອນກໍຊື້ແຍກ. ເສື້ອແບບກູນີ້ບໍ່? ຈັກ ມັນຄືລາຍຕ່າງກັນ. ເອີ ກໍແບບດຽວກັນຫັ້ນແຫຼະ ແບບດຽວກັນຫັ້ນ. ມັນມີສະປຣິງໄດ້ເດີ ຢູ່ໃນຫັ້ນເດີ. ແບບນີ້ແຫຼະ ກວດສີອັນນີ້. ສູ ມັນມີສະປຣິງໃນຢູ່ລຸ່ມຫະ? ມີ ມີ ກູຢາກນອນໄປນອນໄປ ດຽວໄປ ກອງຢູ່ ແບບຄືເສື້ອຕົວມຶງໃສ່ຫັ້ນເດ້ ກໍອັນດຽວກັນຫັ້ນແຫຼະ. ຕົວນັ້ນມັນຕົວເກົ່າ ຕົວນີ້ມັນ ຄົນສົ່ງຮອດແລ້ວ ຄົນສົ່ງມາ ພັດສະດຸມີໃສ່. ຮອດແລ້ວບໍ່? ເອີ ກັບໄປເອົາຄືນບໍ່? ເອົາເມືອຈັ່ງແວ່ເອົາເລີຍ ເຂົາບໍ່ປິດງ່າຍດອກຕິ. ເດ້ ມັນບອກວ່າຂຶ້ນຮອດຊອງບິນແລ້ວເດ້ ມັນວ່າ. ສັ່ງອັນນັ້ນ ໂທດອກໄມ້ກັບຂອງແຕ່ງ ໄປສັ່ງເສື້ອ ສັ່ງແຕ່ງຫ້ອງຍາມຝົນ ເພາະວ່າ ຢູ່ຫ້ອງນີ້ຊິໄດ້ພີ່ນ້ອງ ກວ່າຊິໄດ້ຂອງຄົບເນາະ. ຊື້ໂຕະເຄື່ອງສຳອາງ ໂຕະນະ ໂຕະຄອມ ມັນໂຕະເຄື່ອງສຳອາງ. ຢູ່ໄຮ່ຢູ່ນາຈັ່ງຊີ້ກະໂອເຄຢູ່. ມັນຖືກໄດ້ ຫາມີແນວເຮັດ ຫາແນວເຮັດນຳ ມັນຈັ່ງຖ່າຍຄລິບມ່ວນ. ໃສ່ເອົາກັນ. ບັນຍາກາດ ຮັກສາຄວາມສະອາດແດ່ຕິ ໃຫ້ມັນເປັນຕາຢູ່ພີ່ນ້ອງເອີຍ. ຄວາມສະອາດບໍ່ມີໃຜຮັກສາເລີຍ. ຮົກມາກ. ນີ້ຊື້ອັນນີ້ແນວແຕ່ງຫ້ອງມະໂນມາຍາ. ໂອ້ຍ ຕີບເອີຍ ມຶງກະຈະແມ່ນເນາະ ມິນິມອລ. ມິນິມອລ ມິນິໃຈ. ໂອ້ຍ ມຶງມາຕັ້ງອັນຮົກເສື້ອກູນີ້ ບ່າວອີ່ຫຼີ ຂີ້ຝຸ່ນເກາະ. ແຕ່ມັນງາມກໍເລີຍ ໂອ້ ມາ ເຮັດຫຍັງກິນກ່ອນ. ເດ້ ມາຊື້ອັນໂຕະອັນນີ້ ເປັນໂຕະຄອມສູ ໂອ້ 200,000 ກີບ 200,000 ປາຍ. ອອກມາ ອອກມາ. ເອີ ເປັນຕາຮັກງ່າຍແທ້ເຮີ້ຍ. ໄປວາງອັນນັ້ນ ເຄື່ອງສຳອາງມຶງຫັ້ນແຫຼະ. ເປັນໂຕະປູນ ໂຕະອັນນັ້ນ ເອີ ອີຫຍັງ ໄມ້ອັດນະ. ເອີ ໃຫ້ບັກອັນເອົາຂອງມາໃຫ້ແດ່ຕິ ສາມັນຊິອອກມາບໍ່? ເອີ ໃຫ້ບັກອັນເອົາຂອງມາເລີຍ ໃຫ້ບັກອັນເອົາ ໄປເອົາຂອງ. ມຶງຊິເອົາເລີຍບໍ່ຕິບ? ໃຫ້ບອກມາ. ຂອງກູມີ ຂອງກູເສື້ອ. ກໍບໍ່ໄດ້ໜັກດອກ ມັນກໍໜ້າຈະເປັນແກັບ ລວມກັນ ມັນເປັນແກັບ. ແລ້ວແຕ່. ໄປພີ່ນ້ອງ ດຽວເຮົາຊິມາຫາເຮັດກິດຈະກຳຫຼິ້ນຢູ່ນີ້ເນາະ ຄືຊິເອົາໜໍ່ໄມ້ມາແກງພີ່ນ້ອງ. ຈັກໜ້ອຍຈັ່ງຊິອອກໄປຫາໜໍ່ໄມ້ ຊິແລງໆ ຊິແກງກິນຕອນແລງໆ ພີ່ນ້ອງເອີຍ. ເພາະວ່າຕອນນີ້ມັນເພນນະເນາະ ເຮົາຄັນຊິແກງຕອນນີ້ ຊ້ຳຊິໄດ້ກິນກໍຄືຊິອັນນີ້ຫັ້ນນະ ກໍໄດ້ວ່າຖ້າກິນຕອນໝໍຊິຄ່ຳເອົາ. ເອົາ ພໍດີເບິ່ງບັນຍາກາດຍາມແລງເດີພີ່ນ້ອງ. ບັນຍາກາດຍາມແລງກໍໜ້າຈະດີຢູ່. ຕອນນີ້ເຂົ້າໃຫ້ດອນກໍຈົນຍ້າຍເບິດແລ້ວພີ່ນ້ອງ. ສາຍປານກັບແມ່ມາແລ້ວ. ນີ້ເຂົ້າໄອ້ດອນ ເຂົ້າງົວກິນຂອງເພິ່ນ ພີ່ນ້ອງເອີຍ. ງົວກິນເຂົ້າ ເພິ່ນກິນແທ້ກິນວ່າຕອນຊ່ວງນີ້. ບ່າວສຸກກໍຍັງບໍ່ທັນໄດ້ມານອນເດີ ບັດອັນນັ້ນພຸ້ນແຫຼະພີ່ນ້ອງ ໃສ່ເບັດກົບເບັດຫຍັງພຸ້ນແຫຼະ ບ່າວສຸກຈັ່ງຊິມານອນເປັນໝູ່ເນາະ. ຖ້າມີເວລາກ່ອນ ເຮືອນມັນກໍບໍ່ໄດ້ໃຫຍ່ຫັ້ນນະ ອອກມາມັນກໍບໍ່ຄ່ອຍໄດ້ມີວຽກຫຍັງ ແຕ່ວ່າຖ້າແບບໃສ່ເບັດກົບຈັ່ງຊິມາຫຼິ້ນ. ບັນຍາກາດກໍປະມານນີ້ພີ່ນ້ອງເອີຍ. ຍາມຝົນກໍບັນຍາກາດດີຢູ່ ດີ ຢູ່ໄຮ່ຢູ່ນາເນາະ ເປັນຟີລແບບບ້ານສວນ. ວິວຂ້າງຫຼັງກໍເປັນພູເຂົາ ແຕ່ວ່າແຖວນີ້ມັນດີກວ່າບ້ານຕາງຫຼັງຢ່າງໜຶ່ງກໍຄືມັນມີກົບມີຂຽດຫຼາຍເນາະພີ່ນ້ອງ. ກົບຂຽດມັນຍັງມີຫຼາຍຢູ່ ບໍ່ຄືຢູ່ບ້ານຕາງຫຼັງ. ບ້ານຕາງຫຼັງຫັ້ນກໍກົບມັນຊິບໍ່ຫຼາຍ ກໍຄືມັນນ້ຳຖ້ວມພີ່ນ້ອງ ນ້ຳຖ້ວມ ແລ້ວກະມັນມີຫອຍເຊີຣີເນາະ ຫອຍເຊີຣີເຂົ້າມາແລ້ວບໍ່ຮູ້ເປັນຫຍັງ ກົບຂຽດນີ້ບໍ່ຄ່ອຍມີພີ່ນ້ອງ. ບ່າວສຸກກະບໍ່ເຂົ້າໃຈຄືກັນເນາະ ວ່າເປັນຫຍັງກົບຂຽດຄືບໍ່ຄ່ອຍຫຼາຍຫຼັງຈາກຫອຍເຊີຣີມາ. ມັນກິນໄຂ່ກົບໄຂ່ຂຽດບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ? ເພາະວ່າມັນກິນເບິດຊຸຢ່າງ. ໄປພີ່ນ້ອງ ເຈີກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ບ່າວສຸກກະຊິໄດ້ອຳລາພາຈາກແລ້ວພີ່ນ້ອງ. ດຽວໄປຕິດຕາມໃນຄລິບອັນນີ້ເຮົາເດີ. ບາຍບາຍ.